ກາບສະບາຍດີເນາະ ມື້ນີ້ກະຊິພາມາເບິ່ງຂັ້ນຕອນການເຮັດສຽມເນາະ ເປີດເຫຼັກແໜບເນາະ. ອັນນີ້ເຫຼັກອັນໜຶ່ງເນາະ ຊິຕັດເພື່ອໃຫ້ໄດ້ສອງອັນ ລວມເປັນສາມເນາະ ສາມອັນ ແລ້ວກະຊິເຮັດໃຫ້ມັນໄດ້ສີ່ອັນເນາະ. ມື້ນີ້ເປົ້າໝາຍຊິເຮັດສຽມສີ່ດວງເນາະ ຂາຍ ເພາະວ່າເຮັດມາເທື່ອລະເປັນສິບພຸ້ນແຫຼະ ສຸດທ້າຍກະຂາຍເບິດເນາະ ບໍ່ເກີນເດືອນເນາະ ຂາຍຢູ່ໜ້າຮ້ານເນາະ. ນີ້ເຮົາຊິເຮັດສີ່ອັນເນາະ ສຽມ ເຫຼັກເຮົາມີສາມອັນ ຈາກເຫຼັກທ່ອນໜຶ່ງຕັດເຄິ່ງເນາະ ເປັນສອງ ເຮົາກະຊິແບ່ງອອກເນາະ ເປັນສອງອັນເນາະ. ອັນນີ້ເປັນເຫຼັກແໜບລົດຕຸກໆເດີເນາະ. ຊິມາຕີສຽມແນວນີ້ໃຫ້ເບິ່ງການຂັ້ນຕອນເນາະ ເຮັດເອງເນາະ ອາຫານເຮົາເຮັດເອງເດີ. ມາເບິ່ງຂັ້ນຕອນ ແລ້ວກະເຜົາ ກະຕີອອກເນາະ ຕີຄົມມັນໂຕນີ້ເນາະ ຕີແປໆໂຕນີ້ ໃຫ້ມັນແບ່ງອອກເນາະ ໃຫ້ມັນເປັນແບບຫົວສຽມເນາະ ຕີແປໆ ເບິ່ງຂັ້ນຕອນເຮົາຕີ ໃຊ້ແຮງງານຄົນເນາະ ຕີ ເພາະເປັນລຸ້ນສືບທອດພູມປັນຍາເນາະ ຕີຫົວ ແລ້ວກະຕີແອວມັນເນາະ ບີບເພື່ອໃຫ້ມັນຍາວຂຶ້ນກວ່າເກົ່າເນາະ ບີບແລ້ວມັນກະຍາວກວ່າເກົ່າເນາະ ເປັນຮູບຊົງຄືສຽມເນາະ. ນີ້ເປັນສຽມທີ່ເຮົາອອກແບບເອງເນາະ ເຮັດແລ້ວກະຄັກຫຼາຍເນາະ ຖືກໃຈລູກຄ້າເນາະ ໃຊ້ງານແບບໃດກະໄດ້ ບໍ່ວ່າຊິເປັນສັບ ເປັນ ໂອ້ ຕັດໄມ້ກະຂາດປຸດແລ້ວ ເພາະມັນເຂົ້າຄົມພ້າເນາະ ຕ່າງຈາກສຽມທົ່ວໄປເລີຍເນາະ ເພາະເນາະ ເຮົາຕີ ເມື່ອຕີຄົມມັນແບນອອກ ເຮົາກະເຮັດກົມເນາະ ເຮັດເປັນຄົມແບບສຽມເນາະ ທັບກົມເນາະ ໃຫ້ມັນເປັນຄົມສຽມ ທີ່ຊິເປັນກົມໆ ມີສອງແບບ ມີໂຕກົມແດ່ ໂຕຊື່ແດ່ ເຮົາເຮັດເນາະ ໂຕກົມສອງອັນ ໂຕຊື່ເລີຍສອງອັນເນາະ. ເມື່ອຕີແລ້ວ ເຮົາກະມາຕັດດ້າມມັນເລີຍເນາະ ດ້າມມັນນີ້ຍາວປະມານ 1 ແມັດເນາະ ລວມເຖິງໝາກມັນກະປະມານແມັດປາຍເນາະ. ນີ້ເຮັດດ້າມມັນເນາະ ເມື່ອເຮົາຕັດດ້າມແລ້ວ ເຮົາກະປາດເນາະ ປາດເພື່ອເຮົາຊິຈອດໃສ່ໝາກມັນເນາະ ປາດໃຫ້ມັນເປັນຮູເພື່ອຊິຈອດໃສ່ ປາດທັງສອງດ້ານເນາະ ເຮົາຊິຈອດໝາກໃສ່ ໝາກທີ່ວ່າເອົາເຫຼັກແໜບຕີແລ້ວ ເຮົາກະຕອກເຂົ້າເນາະ ຕອກເຂົ້າ ບໍ່ໄດ້ຖ່າຍຕອນຂັ້ນຕອນຈອດໃຫ້ເບິ່ງເດີ ມີແຕ່ຊິຕອກໃສ່ແລ້ວກະຈອດ ມາຈອດແລ້ວກະມາຄະ ຄະແລ້ວກະເກ່ຍເນາະ ເກ່ຍເພື່ອໃຫ້ໄດ້ຮູບຊົງງາມໆເນາະ ນ້ຳຊຸບງາມໆເນາະ. ຄົມນີ້ເຂົ້າ ເຮົາຄະແລ້ວປຶບເນາະ ຄົມອາດຈະໄດ້ອີກສ່ຳໜຶ່ງເນາະ ເຮົາເກ່ຍອີກ ຄົມແຮງຊິເຂົ້າຄົມຫຼາຍເນາະ. ເມື່ອສຸກແລ້ວປຶບ ສາມາດໃຊ້ໄດ້ເລີຍເນາະ ບໍ່ຈຳເປັນຕ້ອງໄປຝົນອີກກະໄດ້ ຖ້າຢາກເຂົ້າກວ່າເກົ່າ ເຮົາກະຕ້ອງໄປຝົນເນາະ ແຮງເຂົ້າກະໜັກກວ່າເກົ່າອີກບາດນີ້ເນາະ. ນີ້ເຮົາກະຂັ້ນຕອນສຸກເນາະ ໂອ້ ບອກໄວ້ເລີຍວ່າສຽມໂຕລຸ້ນນີ້ນີ້ເຂົ້າຂະໜາດເນາະ ກະຖືກສັບຕີນນີ້ແມ່ນຂາດປຸດໂຕນັ້ນ ເອົາບໍ່ຢູ່ໂລດນີ້ ເພາະວ່າມັນເຂົ້າອີ່ຫຼີ ເຂົ້າຄືຄົມພ້າ ເພາະວ່າເຮັດຄືຄົມພ້າໂລດເນາະ. ແມ່ນວ່າເຫຼັກຊິອ່ອນ ກ້າຄືຄົມພ້າອີກເນາະ ສາມາດຟັນໄມ້ສັບໄມ້ກະໄດ້ເນາະ ຫຼືວ່າໄປສັບປ້ຳເພື່ອປ້ຳໄມ້ກະໄດ້ເນາະ ນະ ສຽມໂຕນີ້ນີ້ ເພາະວ່າເຮັດຂຶ້ນມາເນາະ. ມາສຸກແລ້ວປຶບ ເບິ່ງນ້ຳສີງາມຫຼາຍເນາະ. ອັນນີ້ແລ້ວສີ່ດວງ ເຮົາຈະວາງຂາຍຢູ່ຮ້ານເດີ ໜ້າຮ້ານ. ມາເບິ່ງນ້ຳສີເນາະ ໂອ້ ໂຄດງາມ ຄືຊ່າງເຮົາເວົ້າໄປເມື່ອກີ້ ສັບຕີນນີ້ມັນຂາດປຸດໂລດ ເພາະເຂົ້າຄືຄົມພ້າເລີຍເນາະ ແບບດຽວກັບຄົມພ້າເລີຍ ພ້າເອົາເຫຼັກແໜບເຮັດ ສຽມເອົາເຫຼັກແໜບເຮັດ ຂອງແທ້ນະ ຮ້ານນີ້ເນາະ. ສຳລັບໃຜທີ່ສົນໃຈສຸດທ້າຍເນາະ ກະສາມາດສອບຖາມເຂົ້າມາເນາະ ສົ່ງທີ່ຢູ່ບ່ອນສົ່ງໃຫ້ເນາະ ຝາກໃຫ້ໄດ້ເນາະ ມີປາຍທາງເດີເນາະ ໝັ້ນໃຈແລ້ວຈຶ່ງສັ່ງເດີ. ບອກເລີຍວ່າຮ້ານນີ້ຂອງແທ້ເນາະ. ສຳລັບຄລິບນີ້ຈົບພຽງສ່ຳນີ້.